ສ່ຳນີ້ກໍໄດ້. ໜັກ ໜັກ ເອົາໂຕນ້ອຍໆກໍໄດ້. ໂອ້ໂຫ ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາຕອນທ່ຽງໆ ພີ່ນ້ອງເນາະ ຮ້ອນມົກເທົາ ອາກາດກໍໄດ້ ໂອ້ຍເນາະ ເປັນໄດເດ້ເນາະ. ສາຍສົ່ງເຮົາມາຮອດຊິໄດ້ແຫຼະເນາະ ໃກ້ຊິບ່າຍໄດ້ນີ້ກໍໄດ້ເນາະ ກຳລັງກິນທ່ຽງພີ່ນ້ອງເນາະ ຍັງບໍ່ທັນໄດ້ກິນເຂົ້າທ່ຽງຢູ່ເນາະ ລໍຖ້າໄມ້ໃຫ້ທາງນ້ອງໃຈດີເພິ່ນກ່ອນພີ່ນ້ອງເນາະ. ພໍດີທາງອາຈານລາວເພິ່ນມາມື້ວານນີ້ເນາະ ກໍໄດ້ສັ່ງໄມ້ມາເນາະ ແຕ່ບໍ່ຮູ້ວ່າເພິ່ນມາຮອດໃສແລ້ວເນາະ. ຜູ້ເພິ່ນຢູ່ບ້ານນາໂພພຸ້ນພີ່ນ້ອງເນາະ. ເອົາ ລໍຖ້າຈັກໜ່ອຍ ໃນໃສ ໃນໃສ ປໍຈຸໄນ ປໍຈຸໄນ ມາ ມາ ມາ. ສະບາຍດີເຈົ້າເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານເນາະ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົາ ມື້ນີ້ເນາະ ມື້ນີ້ລໍຖ້າຫຍັງຮູ້ຢູ່ບໍ່? ຖ້າຫຍັງຮູ້ຢູ່ບໍ່? ມື້ນີ້ຖ້າຫຍັງ? ໂອ້ ບໍ່ຮູ້ນຳພີ່ນ້ອງເນາະ ຖ້າໄມ້. ໂອ້ ໂອ້ ອັນນັ້ນນະ ອາຈານລາວບອກແລ້ວ ອາຈານລາວບອກແຕ່ມື້ວານນີ້ແຫຼະເນາະ. ໂດຍ ເຮົາຕ້ອງເຮັດຫຍັງບາດນີ້? ນ້າບ່າວບອກມື້ວານນີ້ ໄມ້ຊິມາ ເຮົາຕ້ອງເຮັດຫຍັງ? ເຮົາຕ້ອງຫາໄມ້ມາ. ເຮົາຊິເອົາໄມ້ລົງໃສແຫຼະ? ເອົາລົງນີ້ບໍ່ພີ່ນ້ອງເນາະ? ເພິ່ນກົບຢູ່ນີ້ເລີຍ. ເອົາໄມ້ມາສາມລຳ ເອົາກາດໄປຈັ່ງຊີ້ ໃຫ້ເພິ່ນເອົາໄມ້ເທີນໃສ່. ມີບໍ່ໄມ້? ຜູ້ນີ້ ຜູ້ນີ້ ມັນຍັງບົງ ເອົາໄດ້ບໍ່ໂຕນະ? ເອົາຈັກສາມລຳເດີເນາະ. ໄປ ໄອ້ນັ້ນ ນ້າບ່າວຊິພາໄປເອົາໄມ້ສາມລຳໄປ. ຖາມແມ່ຈິງໆເບິ່ງເດີເນາະ. ແລ້ວເອົາມາກາດໄວ້ນີ້ຫຼາຍໆ ເພາະວ່າໄມ້ມາແລ້ວກະ ຮ້ອງເລີຍນະ ລໍຖ້າເພິ່ນປະ. ແມ່ນແຫຼະ ຈັກໜ່ອຍໄມ້ມານີ້ບໍ່ທັນເພິ່ນເດ້ນີ້. ກິນເຂົ້າແລ້ວບໍ່ມື້ນີ້? ແມ່ນ ຍັງບໍ່ໄດ້ກິນເຂົ້າຊ້ຳ. ເອົາ ລອງຖາມເພິ່ນເບິ່ງ. ໄດ້ບໍ່? ໄປ ເອົາຈັກສາມລຳລະ. ຫື? ເອົາສ່ຳນັ້ນກໍໄດ້ ບໍ່ຕ້ອງໃຫຍ່ຫຼາຍ ເອົາພໍວິດດິນຊື່ຫຼາຍ. ສ່ຳນີ້ກໍໄດ້. ໜັກ ໜັກ ເອົາໂຕນ້ອຍໆກໍໄດ້. ໂອ້ໂຫ ຕຽມຖ້າກ່ອນພີ່ນ້ອງເນາະ ເພາະວ່າເພິ່ນຊິມາ. ອັນນັ້ນລະ ຖິ້ມລົງໄປບັງໃບກ້ວຍນັ້ນກໍໄດ້. ຮຶບ ຖິ້ມລົງຄືນ້າບ່າວນະ. ກາດລອງເລີຍ. ຮຶບ ຫັ້ນລະ. ອີກອັນໜຶ່ງໄປ. ເອົາອີກລຳໜຶ່ງມາໃສ່ນີ້ກໍໜ້າຊິພໍແລ້ວມັ້ງເນາະ. ເອົາ ລໍຖ້າທາງອັນນັ້ນເພິ່ນມາເນາະ. ໂອ້ ທາງນັ້ນກໍຕຽມງານເນາະ ຂຶ້ນບ້ານໃໝ່ໃສ່ຫຍ້າເຕັມວ່າຊັ້ນຊະ. ເອົາອັນໃດລະ? ເອົາອັນໜຶ່ງກໍໄດ້ເດີ ຫາມນຳກັນ. ເອົາອັນນັ້ນກໍໄດ້ລະ ເດີ ເດີ. ອຶບ ໂອ້ຍ ນີ້ ຫາມລະ ຫາມ ຕ້ອງຫາມນຳກັນ. ຢ້ຽມ ຕົກ ຕົກ ຕົກ. ໄປ ຍ່າງກ່ອນລະເຈົ້າ ຍ່າງກ່ອນ. ວ່າແນວໃດເອື້ອຍ? ສະບາຍດີເດີ. ໂດຍ ສະບາຍດີ. ແຕ່ວ່າເອື້ອຍຊິບອກນ້ອງມື້ແລງມາຫຼິ້ນເດີ. ມື້ແລງ? ໂດຍ. ເອົາ ບໍ່ແມ່ນມື້ອື່ນບໍ່? ເອົາ ມື້ແລງກະຫຼິ້ນແບບວ່າຫຼິ້ນມ່ວນຊື່ໆ. ອໍ ໂດຍ ຖ້າວ່າງຊິມາເດີ. ໂດຍ ໂດຍ ຂອບໃຈເຈົ້າ ໄປລະ. ຫາຢ້ານວ່າມີວຽກທາງອື່ນກໍຄືຊິບໍ່ໄດ້ເຂົ້າມາພີ່ນ້ອງເນາະ. ຮຶບ ນີ້ເຮົາຕ້ອງຕຽມຄວາມພ້ອມໄວ້ຖ້າເພິ່ນ. ເອົາລົງ ໜຶ່ງ ສອງ. ຕຶ້ມ ເຈື່ອນບໍ່ລະ? ຖ້າວ່າມີເສົາໃສ່ພໍດີ ນີ້ໜ້ອຍເນາະ. ເອົາ ພໍບໍ່ສາມທ່ອນເນາະ? ໃນໃສລົດເພິ່ນຊິຂຶ້ນມາທາງໃດລະ? ທາງນັ້ນບໍ່? ລົມບິດຢູ່ບໍ່ທາງຂຶ້ນນີ້? ໄມ້ເພິ່ນມານີ້ເນາະ. ເອົາ ເປັນມື້ທີ່ລໍຄອຍພີ່ນ້ອງເນາະ ຄືຕົກໂຕຍໂຊຍຈັ່ງຊີ້ແຫຼະ. ເອົາ ມາຕະກູ້ບາດນີ້ເຮົາ. ຮ້ອນອົບເອົ້າພີ່ນ້ອງເນາະມື້ນີ້. ອ້າວ ຮ້ອນພີ່ນ້ອງເນາະ ຮ້ອນເນາະມື້ນີ້ເນາະ ຮ້ອນອົບເອົ້າ ຮ້ອນມົກເຂົ້າອີ່ຫຼີພີ່ນ້ອງເນາະ. ທາງມື້ວານນີ້ທາງອາຈານລາວແຈ້ງນ້ອງວ່າແນວໃດລະ? ວ່າໄມ້ມັນ ແມ່ນ ຈັກຊິຈັກຄິວ ຈັກຊິແນວໃດພີ່ນ້ອງ ຖ້າລຸ້ນເບິ່ງນຳກັນ. ກໍຖ້າວ່າເພິ່ນເຂົ້າມາລໍຖ້າກ່ອນເນາະ ຢ້ານຈັດແຈງບ່ອນລົງໄມ້. ເອົາບ່ອນນີ້ກໍຊິເໝາະແລ້ວແຫຼະເນາະ. ຖ້າວ່າເພິ່ນກົບ ເພິ່ນກໍເຮັດຫ້າງຢູ່ຫັ້ນປຶບ ກາຍຫ້າງຂຶ້ນ ແລ້ວກໍບາດຍາມເພິ່ນຊິກົບ ເພິ່ນກໍມາຍົກປຶບ ວາງປຶບ ແລ້ວກໍກົບ ກົບ ກົບ ແລ້ວກໍເສດລົງຫັ້ນ ແລ້ວມາຍົກນີ້ປຶບ ເສດລົງຫັ້ນ ແລ້ວກໍເອົາໄມ້ທີ່ກົບແລ້ວໄປວາງໄວ້ຝັ່ງນັ້ນ ຕັ້ງເສົາຂຶ້ນນີ້. ໜ້າຊິເປັນມື້ວັນຫຍັງລະມື້ນີ້? ມື້ນີ້ນະ ຄານ ວັນພຸດ ວັນຫຍັງ? ວັນພຸດ ວັນພຸດ ວັນພຸດ. ຕຸ້ມຫູເສຍອີກເລີຍ. ໂອ້ ມື້ວານນີ້ ມື້ຄືນນີ້ມັນຈັກຊິໃສ. ຮອບກ່ອນນະຂ້າງນັ້ນເສຍ ຍັງຄືກັນ ຮອບນີ້ຂ້າງນີ້ເສຍ. ເອົາ ນັກຮຽນແຖວບ້ານດົງກໍເລີ່ມສັນຈອນຫຼາຍແລ້ວພີ່ນ້ອງເນາະ ສົງໄສຫ້ອງອື່ນເພິ່ນພາກັນເຂົ້າໂຮງຮຽນ. ໃກ້ແລ້ວເນາະຫຼະເນາະ ໃກ້ຊິໄດ້ສອບເສັງແລ້ວ ດີໃຈເດ້ ເວລາເປີດຮຽນໃໝ່ນີ້ ໂອ້ ຕື່ນເຕັ້ນ ແຕ່ງໂຕແຕ່ເຊົ້າໆ ທາງນ້າບ່າວເນາະ ອັນນີ້ເນາະ. ອື່ນກໍຂຶ້ນເຮືອນນ້ອງໃຈດີພີ່ນ້ອງເນາະ ຈິງ ຈິງ ເວົ້າຜິດ ຂໍໂທດຂໍອະໄພເນາະ. ໄມ້ກຳລັງມາຂອງນ້ອງໃຈດີເນາະ. ແມ່ເຈົ້າໄປໃສແລ້ວລະ? ແມ່ຢູ່ເຮືອນເນາະ. ມີໃຜແດ່ເຂົ້າມາມື້ນີ້? ຍັງບໍ່ມີ ມີແຕ່ທາງລຸງໜວດກັບບ່າວເຜິ້ງນີ້. ໂດຍ ແລະລຸງເຮີມ ລຸງເຮີມ ລຸງເຮີມໄປໃສດຽວນີ້? ບໍ່ຮູ້ ເຂົາເມືອແຕ່ໂຮງງານ ອັນໄປເຜົາ. ໂອ້ ໄມ້ມ່ວງເນາະ ຕັນຄອງນ້ຳແທ້ນະ. ເວລາໃບມັນຫຼົ່ນເບິດ ແລ້ວກໍເອົາໄວ້ຂຶ້ນດັງໄຟເນາະ. ໂດຍ ເອົາແຕ່ເຮືອນນ້ອຍຈະຕ້ອງ ຄືນະບ່າວວ່າ ເອົາຜ້າຂ້າງອອກ ເອົາຜ້າຂ້າງອອກເຮັດຫ້ອງຄົວ. ໂດຍ ແທ້ຈິງຢາກຍ້າຍເນາະ ຍ້າຍຈາກບ່ອນຫັ້ນລົງມາຢູ່ນີ້ ໃນຫຼັງນີ້ ກໍເຮືອນຢູ່ຫັ້ນ ພັກ ເອົາໄວ້ເຮັດຫ້ອງຄົວຢູ່ນີ້ ແລ້ວກໍເວລາເຮົາເຮັດຢູ່ເຮັດກິນກັນນະ ມັນຈະໄດ້ໄຫຼລົງພຸ້ນເລີຍ. ຮ້ອນເອົ້າອີ່ຫຼີ ເອົ້າຂະໜາດ ອາກາດເອົ້າ ອົບເອົ້າ ແຕ່ວ່າບໍ່ແດດ ແດດມົກເທົາເນາະ. ດຽວມັນຄືບໍ່ແດດ ແຕ່ວ່າຮ້ອນແຮງ. ດີໃຈບໍ່ ໄມ້ຊິມາແລ້ວ? ມັນຊິໄດ້ຈັກເສັ້ນເດ້ເນາະ ໄດ້ສອງເສັ້ນບໍ່ຈັກໄມ້ ມັນຊິພໍບໍ່ສອງເສັ້ນ? ພໍແລ້ວ ຕ້ອງຫຼາຍເນາະ ຕ້ອງລົດໄຖໜຶ່ງເນາະ. ຢາກເຫັນພາບນັ້ນໄວໆເດ້ພີ່ນ້ອງ ຖ້າວ່າເພິ່ນລໍຖ້າ ຢາກເຫັນໄວໆເນາະ. ນ້ອງເພິ່ນຊິດີໃຈສ່ຳໃດ ຈະວ່າໄຫ້ມັນຈັກ ຈະວ່າເຂີນອາຍແລ່ນໄປລີ້ໄປຈັກ. ເອົາ ເຮັດເນາະ ໃສ່ໄດ້ຢູ່ບໍ່ລະ? ໂອ້ ມັນດັບແລ້ວບໍ່? ໄດ້ຢູ່ພີ່ນ້ອງເນາະ ເຊັກທົນຢູ່ໜ້ອຍໜຶ່ງປານນີ້. ໄດ້ຫຍັງກິນເຂົ້າແລ້ວມື້ນີ້? ຍັງບໍ່ໄດ້ກິນ. ມື້ນີ້ນະ ເຂົາຈ້ຳຮີດແມ່ຂຶ້ນເຮືອນ ຈ້ຳແຕ່ເຊົ້ານະ. ຈ້ຳຮີດແມ່ເຈົ້າຂຶ້ນເຮືອນແຕ່ເຊົ້າ. ຂຶ້ນເຮືອນໃຫຍ່ບໍ່? ເພິ່ນຊິໄປຢູ່ເຮືອນນັ້ນແຫຼະບໍ່ບັດນີ້? ບໍ່. ອໍ ຄືເພິ່ນກັບຄືນມາບ້ານ ໄປຈຳຮີດ. ໂດຍ. ກໍຄືຕັດຂາດຮຽບຮ້ອຍພີ່ນ້ອງເນາະ ກໍຄືບໍ່ຫວນຄືນກັບແລ້ວ ທາງຜູ້ເປັນຜົວກໍໄດ້ເນາະ. ຖ້າວ່າຫວນຄືນກັບນີ້ກໍຕ້ອງເສຍຮີດອີກແລ້ວບັດນີ້ເນາະ. ທາງໃດຊິເປັນຄົນເສຍລະ? ບໍ່ຮູ້. ນ້ອງໆເພິ່ນບໍ່ຮູ້. ແຕ່ຍັງມີຄົນນອນຄືເກົ່າບໍ່ລະຢູ່ເຮືອນນີ້? ແມ່ຂ້ອຍນະນອນຢູ່ສາລາ. ເອີ ນອນຢູ່ສາລາ. ເຈົ້າຍັງນອນໂຮງງານຄືເກົ່າ? ເມື່ອວານນີ້ຂ້ອຍໄປໂຮງຮຽນ ນອນຢູ່ເຮືອນ. ໃຫ້ໄປນອນໂຮງງານເມື່ອວານ. ເອົາ ຕໍ່ໄປບັດນີ້ເນາະ ຖ້າວ່າເຮັດເຮືອນເຮັດຊານແລ້ວ ຂໍໂທດຂໍອະໄພພີ່ນ້ອງເນາະ. ຕໍ່ໄປນີ້ເຮັດເຮືອນເຮັດຊານແລ້ວນີ້ກໍມີແຕ່ມານອນນຳກັນສາມຄົນ ຊຸມເຈົ້າສາມແມ່ລູກເດີ. ໂດຍ. ເຈົ້າ ແລ້ວກໍນ້ອງ ແລ້ວກໍແມ່ເນາະ. ແບບເຮືອນນີ້ກໍຊິແບບບ້ານນອກເຢືອງເພິ່ນນີ້ເນາະ ຫ້ອງໜຶ່ງນີ້ກໍມີໜ້າລະບຽງເນາະ. ຖ້າວ່າບໍ່ມີການປ່ຽນແຜນແນວໃດກໍຊິແບບນັ້ນພີ່ນ້ອງເນາະ. ເທົ່າໃດກໍເຮືອນລາວ 6 ຄູນ 7 6 ຄູນ 7 ນີ້ ໂຫຍ ພໍດີຕໍ່ໝ່ອມຢູ່ແລ້ວພີ່ນ້ອງເນາະ. ມັກສີຫຍັງ? ຫຍັງ? ມັກສີຫຍັງເຮືອນ? ສີ ເອົ້າ ສີເຮືອນນີ້ຈະມັກສີຫຍັງ? ຖາມເຜື່ອໄວ້ກ່ອນພີ່ນ້ອງ ມັນທາສີໄດ້ບໍ່? ບໍ່ແລ້ວ ເຮົາເລືອກມາສີເຊື້ອລາໄດ້. ມີສີໄມ້ໃຫ້ເຈົ້າເລືອກ ສີຟ້າ ສີໄມ້ດູ່ ສີແບບເຮືອນນ້ອງໃຈດີ ສີແດງ ສີສົ້ມ ສີຂຽວ ມີບໍ່ເນາະ ສີຂຽວໄມ້ເຊື້ອລາ? ບໍ່ມີ. ສີທະເລ ເອີ ສີຟ້າຫັ້ນແຫຼະເນາະ. ສີຫຍັງນະ ເຮືອນບ້ານສະແລວ? ບ້ານສະແລວບໍ່? ສີແບບນັ້ນເດ້ ແບບພັດລົມນະ. ແມ່ນ ສີດິນ ສີຊອກ ສີເປືອກມັງຄຸດກໍເຮັດ ອັນນີ້ເພິ່ນເອີ້ນສີເປືອກມັງຄຸດ. ຫຼືຊິມັກເປັນແບບສີສົ້ມ ສັງກະສີຫຍັງກໍໄດ້. ເລື່ອງບ້ານນ້ອງໃຈດີ ຈັກຊິແມ່ນສີຫຍັງພີ່ນ້ອງເນາະ. ຖ້າລຸ້ນເບິ່ງນຳກັນຕື່ມອີກເນາະ. ເອົາ ເນາະ ວ່າໃຜຊິໄດ້ເປັນອັນເຈົ້າພາບໄມ້ເຊື້ອລາ ວ່າຊັ້ນຊະເນາະ. ແຕ່ກໍຕາມໃຈທາງນ້ອງໃຈດີເພິ່ນວ່າຢາກໄດ້ສີຫຍັງເນາະ ຫຼືວ່າຕາມໃຈເຈົ້າພາບເພິ່ນເນາະ ວ່າຢາກໄດ້ສີຫຍັງ ວ່າຊັ້ນຊະ. ຕາມໃຈຜູ້ໃຫຍ່ເພິ່ນບໍ່ ວ່າຢາກໄດ້ສີຫຍັງເດ້ຊີ້ນະ ຫຼືວ່າຕາມໃຈຄົນຊື້ບໍ່ ຫຼືໃດ ຫຼືວ່າຕາມໃຈ FC ເນາະ ຄອມເມັນກັນເຂົ້າມານະພີ່ນ້ອງເນາະ ເລືອກສີໄດ້ເນາະ. ເອົາໄວ້ກ່ອນກໍໄດ້ ໃຫ້ເປັນຮູບເປັນຮ່າງໂຄງສ້າງຂຶ້ນມາ ຈຶ່ງວ່າເລືອກສີກັນອີກເທື່ອໜຶ່ງເນາະ. ໂດຍ. ທາງໝໍບຸນສາລະວັນເພິ່ນເຂົ້າມາແລ້ວບໍ່ ກັບອາຈານລາວ? ນີ້ນະ. ແມ່ນແຫຼະ. ຍັງບໍ່? ໂອ້ ເພິ່ນໄປໃສ? ເພິ່ນໄປສັ່ງເສົາໃຫ້ນ້ອງປັອບບໍ່ເນາະ ຫຼືວ່າເພິ່ນໄປສັ່ງອຸປະກອນໃຫ້ບ້ານນ້ອງກອງມີເພິ່ນເດ້ພີ່ນ້ອງເນາະ. ທາງບ່າວເຜິ້ງກໍບໍ່ໄດ້ອັບເດດບ້ານນ້ອງກອງມີແຕ່ດົນໆແລ້ວພີ່ນ້ອງເນາະ ເພາະວ່າມີທາງລຸງເຮີມເພິ່ນເບິ່ງຢູ່ເນາະ ແລ້ວກໍທາງຜູ້ໃຫຍ່ ທາງບ່າວບຸນສາລະວັນເນາະ. ທາງບ່າວເຜິ້ງບໍ່ມີບ້ານນ້ອງກອງມີເພິ່ນເລີຍບໍ່ໄດ້ໄປອັບເດດໃຫ້ປ້າລຸງເພິ່ນເບິ່ງພີ່ນ້ອງເນາະ. ເອົາ ມື້ນີ້ກັບມື້ອື່ນນີ້ແຫຼະພີ່ນ້ອງເນາະ ທາງອຸປະກອນມາກ່ອນ ຊິເຂົ້າໄປອັບເດດໃຫ້ປ້າລຸງເບິ່ງເນາະ. ເອົາ ຖ້າວ່າຢາກໃຫ້ອັບເດດໃນແບບໃດກໍຄອມເມັນເຂົ້າມາເດີພີ່ນ້ອງເດີເນາະ. ມື້ວານນີ້ຝົນຕົກ ມື້ວານນີ້ໄດ້ມາຫານ້ອງເພິ່ນຮອບດຽວພີ່ນ້ອງເນາະ. ຝົນຕົກ ທາງກໍເປື້ອນ ຕາກຝົນເມືອເຮືອນວ່າຊິສາກແບັດໄວ້ ບັດສາກແບັດໄດ້ປະມານ 3-4 ນາທີ ໄຟດັບພີ່ນ້ອງເນາະ. ແບັດກໍບໍ່ເຂົ້າບາດນີ້ ນອນອົບເອົ້າຢູ່ເຮືອນເນາະ ລຸກນັ່ງລຸກນັ່ງຢູ່ແລ້ວ ປວດຫົວເຂົ່າຍາມຄ່ຳມາບາດນີ້. ໂອ້ຍ ວາສະໜາບັກເຜິ້ງຄັກບາດນີ້ເນາະ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າແລ້ວບໍ່? ຍັງບໍ່ໄດ້ກິນ. ເອົ້າ ໂທດຂໍອະໄພພີ່ນ້ອງ. ເອົ້າ ເຮັດຫຍັງຢູ່ແຕ່ລະມື້ນີ້ ຄືບໍ່ໄດ້ກິນເຂົ້າ? ບໍ່ມີອາຫານກິນບໍ່? ມື້ນີ້ ແມ່ນເລີຍ. ຍັງບໍ່ໄດ້ກິນ. ເຂົ້າຊ້ຳ ສິ້ນອັນນີ້ບໍ່ໃສ່ໂຮງຮຽນນະ? ບໍ່. ມັນເປັນສິ້ນໃໝ່ບໍ່ລະ ຫຼືສິ້ນທຳມະດາ? ສິ້ນແຕ່ມື້ນັ້ນ ສິ້ນແຕ່ກ່ອນນະ. ມື້ວານນີ້ຈະເຂົ້າມາຈ້ອຍໆ ພີ່ນ້ອງ ເຂົ້າມາກໍພໍດີພໍ່ເພິ່ນຕັດຕົ້ນໝາກມ່ວງ ພໍດີທາງລຸງເຮີເພິ່ນອັບເດດຢູ່ ທາງວ່າເພິ່ນກໍເລີຍກັບກ່ອນ ຝົນມາ ໜໍ່ໄມ້ມັນຖືກຝົນນີ້ມັນເສຍເນາະ ເພາະວ່າມີໄມ້ໂຕດຽວນີ້ເນາະ ໂຕດຽວນີ້ກໍປະຢັດໃຊ້ຢູ່ນີ້ກໍໄດ້ ເນາະ ນ້ອງໃຈດີ ເອີຍ ເອົ້າ ມັນໃຊ້ໄດ້ຢູ່ບໍ່ລະ? ຍັງລອດຢູ່ພີ່ນ້ອງ ກຳລັງອຸນຫະພູມເພີ່ມເນາະ. ບໍ່ແມ່ນມາແລ້ວບໍ່? ໃຜ? ໂອ້ຍ ສຽງລົດຈັກ ຄິດວ່າສຽງໄມ້ມາເນາະ. ເອົາ ພີ່ນ້ອງເນາະ ລໍລຸ້ນເບິ່ງນຳກັນເນາະ. ນີ້ແຫຼະ ຈັດແຈງບ່ອນໄວ້ໄມ້ຮຽບຮ້ອຍແລ້ວເນາະ ຈັດແຈງບ່ອນໄວ້ໄມ້ແລ້ວພີ່ນ້ອງເນາະ. ງາມ ອໍ ຫຼື ຕົ້ນກ້ວຍກໍເຫຼືອຕົ້ນດຽວຊ້ຳເນາະ ບໍ່ມີຮົ່ມໃຫ້ຊ່າງເພິ່ນຢູ່ຊ້ຳບາດນີ້ເນາະ. ແລ້ວກໍຈັກຊ່າງເພິ່ນຊິມາມື້ໃດ ມາໂອ້ລົມກັນຕື່ມອີກພີ່ນ້ອງເນາະ. ເອົາ ຖ້າທີມງານເຂົ້າມາອີກ ແລ້ວກໍມາອັບເດດອີກຈັກໜ່ອຍເນາະ. ໂອ້ ຂຽວຊະອຸ່ມເລີຍນີ້ເນາະ. ອັນນີ້ກະ ມາພີ່ນ້ອງ ມາພີ້ ຕຽງນີ້ກະມີແຕ່ ຖ້າວ່າມີເພີ່ມອີກຄືຊິດີພີ່ນ້ອງເນາະ ເອົາມາຕັ້ງນີ້ອີກເນາະ ເພາະວ່າໃຫ້ຊ່າງເພິ່ນໄວ້ນັ່ງ ນັ່ງເຢັນ ນັ່ງກິນເຂົ້າກະຊິບໍ່ດີແລ້ວພີ່ນ້ອງເນາະ. ນ້ອງໃຈດີ ຮ້ອຍທັງຮ້ອຍແຫຼະ ຊ່າງຕ້ອງນັ່ງນີ້ແລ້ວ ເພາະວ່າບັນຍາກາດມັນດີເນາະ. ນັ່ງເບິ່ງວິວໄປພຸ້ນພີ່ນ້ອງເນາະ. ເອົາເນາະ ພາຍຸເຂົ້າຢູ່ບໍ່ຈັກ ແລງນີ້ກໍໄດ້ເນາະ. ດຽວນີ້ບໍ່ໄດ້ຍິນເລີຍວ່າສຽງໃຜມາຍ່າງແຖວເຮືອນນີ້ ບໍ່ໄດ້ຍິນສຽງຄົນຍ່າງບໍ່ດຽວນີ້? ບໍ່ມີໃຜມາຫາເນາະ. ເອົາ ຄືຊິແລ້ວເລີຍແຫຼະພີ່ນ້ອງເນາະ. ເອົາ ວັນທີ 28 ຫຼື 27 ໄດ້ໄປໂຮງຮຽນ 26 ເສັງວັນທີ 26 27. ຍາກ ມັນຍາກ. ໂອ້ ບໍ່ຍາກດອກ ຍາກແມ່ນລະ ຍາກ ແຕ່ວ່າຫຼາຍຄົນກໍໄປ ຄົນອື່ນກໍຄິດວ່າຍາກຄືເຈົ້າ ແລ້ວກໍເຈົ້າກໍໄປຄືກັນ. ບໍ່ມີເຈົ້າຄົນດຽວດອກຄິດວ່າງ່າຍ. ມີຄືກັນຄົນບໍ່ຮູ້ ແຕ່ເຂົາໄປ ມັນມີຄືກັນ ມີສອງສາມຄົນ ສອງສາມຄົນ ເຈົ້າປະມານ ບໍ່ ມີສອງສາມຄົນ ອ່ານບໍ່ໄດ້ ອ່ານ ເຈົ້າຍັງໄດ້ ຍັງອ່ານໄດ້ ແກ້ໄດ້ ແກ້ບໍ່ໄດ້ກໍ ເຮົາກໍໄດ້ວິຊາອ່ານ ເຮົາກໍໄດ້ ເຮົາອ່ານໄດ້ໜ້ອຍໜຶ່ງກໍ ກໍອະນຸໂລມ ເຊື່ອນຳບ່າວໂລດເນາະ. ໂອເຄ ສູ້ໆ ໄປ ຍິ້ມສູ້ມັນເຂົ້າໄວ້ຫຼາຍເນາະ. ເອົາ ໄປກ່ອນເນາະ ສຳລັບຄລິບນີ້ ສະບາຍດີເຈົ້າ ສະບາຍດີ. ໂດຍເນາະ ທາງນ້າບ່າວໄປທາງອື່ນກ່ອນບັດນີ້. ເອົາ ພີ່ນ້ອງເນາະ ໄປແລ້ວພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ສຳລັບຄລິບນີ້ ສະບາຍດີເຈົ້າ.